ອາຍຸ 17 ປີ ນ້ອງເຄີຍມີສາມີບໍ່? ບໍ່ເຄີຍມີ ບໍ່ເຄີຍສ້າງຄອບຄົວມາກ່ອນ. ມັກຜູ້ບ່າວທາງໃດນ້ອງລະ? ທາງໃດກໍໄດ້. ເລື່ອງອາຍຸຂອງເພິ່ນເດ້ນ້ອງລະ? ເລື່ອງອາຍຸກໍບໍ່ໄດ້ຈຳກັດ ຊິອາຍຸຫຼາຍກວ່າຫຼືແນວໃດກໍ. ນ້ອງບໍ່ຕິບໍ່ນ້ອງລະ? ບໍ່ຕິ ແບບຂໍພຽງແບບວ່າເຂົ້າໃຈກັນ ເບິ່ງແຍງດູແລເຮົາໄດ້. ໂດຍ ສະບາຍດີ ສະບາຍດີ FC ຂອງສາວລານ້ອຍເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ຫຼື ຢູ່ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງສາວລານ້ອຍອີກແລ້ວເນາະທຸກຄົນ. ເປີດພາບມາໃນມື້ນີ້ກະທາງສາວລານ້ອຍເດີນທາງມາອາດສະພອນເດີທຸກຄົນ. ມື້ນີ້ກໍຖືວ່າເດີນທາງໄກພໍສົມຄວນເນາະທຸກຄົນເນາະ. ຂີ່ລົດຈັກມາກໍເພື່ອມາຮອດກໍປະມານເກືອບ 2 ຊົ່ວໂມງພຸ້ນແຫຼະທຸກຄົນເດີ. ມື້ນີ້ກໍເດີນທາງມາຫາຜູ້ສາວໂສດໜ້າໃໝ່ເນາະທຸກຄົນເນາະ, ເຊິ່ງທາງນ້ອງເພິ່ນຢາກອອກມາເປີດໃຈຫາຊູ້ຫາແຟນ ຫາລູກເຂີຍໃຫ້ພໍ່ໃຫ້ແມ່ເພິ່ນວ່າ, ເພາະວ່າຊ່ວງນີ້ກໍເປັນລະດູເຮັດໄຮ່ເຮັດນາເນາະທຸກຄົນ. ກໍບໍ່ເວົ້າຫຼາຍຫຍັງເນາະທຸກຄົນເນາະ. ຕອນນີ້ກໍເດີນທາງມາຮອດຈອດເຖິງແລ້ວເນາະ, ຊຶ່ງສາວໂສດຜູ້ນີ້ກໍເປັນຜູ້ຈົບຜູ້ງາມທຸກຄົນເດີ. ກໍຫວັງວ່າຊິຖືກໃຈໜຸ່ມໆນີ້ບໍ່ໜ້ອຍກໍຫຼາຍເນາະທຸກຄົນເນາະ. ກ່ອນອື່ນກໍຢ່າລືມກົດໄລ ກົດແຊ ກົດຕິດຕາມໃຫ້ສາວລານ້ອຍແດ່ເດີທຸກຄົນ ເພື່ອເປັນແຮງບັນດານໃຈໃຫ້ສາວລານ້ອຍໄດ້ເຮັດຄລິບຕໍ່ໆໄປເນາະ. ໂດຍທຸກຄົນ ສະບາຍດີ. ສະບາຍດີນ້ອງລະ. ສະບາຍດີເດີ. ໂດຍ ເປີດພາບມາກະຢູ່ກັບຜູ້ສາວໂສດເນາະ ສະໜຸກມື້ນີ້. ໂດຍ ເດີນທາງມາຮອດ. ໂດຍ ແນະນຳຊື່ແດ່ດູນ້ອງລະ. ຊື່ຟ້າໃສ. ໂດຍ ອາຍຸຈັກປີ? ອາຍຸ 17. ອາຍຸ 17 ປີ. ແມ່ນ. ໂອ້ ສາວຂຶ້ນໃໝ່ເນາະມື້ນີ້. ໂດຍ ມື້ນີ້ກໍຖືວ່າມາພໍ້ກັນຄັ້ງແລກຊະນ້ອງຫຼ້າເນາະ. ແມ່ນ. ຄືນ້ອງອາຍຸ 17 ປີ ນ້ອງເຄີຍມີສາມີບໍ່? ບໍ່ເຄີຍມີ ບໍ່ເຄີຍສ້າງຄອບຄົວມາກ່ອນ. ໂອ້ ສາວໂສດຍັງບໍ່ເຄີຍຜ່ານການແຕ່ງງານເນາະ. ແມ່ນ. ໂດຍ ແລະທີ່ຜ່ານມານ້ອງກໍເຄີຍໂອ້ລົມຜູ້ບ່າວຢູ່ບໍ່ຊະ? ເຄີຍ ເຄີຍໂອ້ລົມນະ ເຄີຍ. ຜູ້ບ່າວນີ້ເຄີຍໂອ້ລົມເນາະ. ແມ່ນ. ແຕ່ແບບວ່າຍັງບໍ່ໄດ້ແບບຈັ່ງໃດຈິງຈັງບໍ່ນ້ອງລະ? ຍັງບໍ່ໄດ້ຈິງຈັງ. ໂອ້ ໂດຍ ແລ້ວຄືນ້ອງມາເປີດໃຈໃນຮອບນີ້ນີ້ ຈັ່ງໃດ ນ້ອງພ້ອມສະຫຼະໂສດເລີຍບໍ່ນີ້? ສະຫຼະໂສດນີ້ຍັງບໍ່ພ້ອມ ຕ້ອງແບບວ່າເບິ່ງໃຈກັນໄປກ່ອນ. ອໍ ເຂົ້າໃຈກັນ ແລ້ວກໍຈັ່ງວ່າກັນເລື່ອງນັ້ນ. ໂດຍ ໂດຍ ຄືນ້ອງວ່າເບິ່ງໃຈກັນນີ້ຕ້ອງເບິ່ງກັນດົນບໍ່ນ້ອງລະ? ກໍບໍ່ດົນ ແບບເຮົາເຂົ້າໃຈກັນຫຍັງໂອເຄ ແລ້ວກໍພ້ອມ. ພ້ອມເລີຍ. ແມ່ນ ໂອເຄແລ້ວຄືພ້ອມເນາະ. ແມ່ນ ເຮົາເຂົ້າໃຈກັນແລ້ວກໍໂອເຄ. ອໍ ເຮົາຕ້ອງເບິ່ງກັນກ່ອນ ສຶກສາ ແມ່ນ ເບິ່ງໃຈກັນກ່ອນເນາະ. ແມ່ນ. ໂດຍ ແລ້ວນ້ອງມັກຜູ້ບ່າວທາງໃດນ້ອງລະ? ທາງໃດກໍໄດ້ເບິດ ເອີ້ນວ່າຄັນຂຶ້ນວ່າທາງໃດນີ້ ໄດ້ເບິດບໍ່? ແມ່ນ ຂໍແຄ່ເຂົ້າໃຈກັນ. ໂດຍ ເນັ້ນຄວາມເຂົ້າໃຈເນາະ. ແມ່ນ. ຜູ້ບ່າວບໍ່ວ່າຊິຢູ່ທາງໃດກໍຕາມ. ແມ່ນ. ເລື່ອງອາຍຸຂອງເພິ່ນເດ້ນ້ອງລະ? ເລື່ອງອາຍຸກໍບໍ່ໄດ້ຈຳກັດ ຊິອາຍຸຫຼາຍກວ່າຫຼືແນວໃດກໍ. ນ້ອງບໍ່ຕິບໍ່ນ້ອງລະ? ບໍ່ຕິ ແບບຂໍພຽງແບບວ່າເຂົ້າໃຈກັນ ເບິ່ງແຍງດູແລເຮົາໄດ້. 50-60 ນ້ອງກໍຊິລົມໄດ້ບໍ່? ລົມໄດ້. ນ້ອງເຄີຍລົມຢູ່ບໍ່ຜູ້ບ່າວອາຍຸຫຼາຍສ່ຳນີ້? ກໍຍັງບໍ່ເຄີຍ ຍັງບໍ່ເຄີຍລົມ. ຄືນ້ອງອາຍຸ 17 ປີເນາະ. ໂດຍ ແມ່ນ. ຫ່າງກັນດົນໄດ໋ເນາະ ເນາະ ແມ່ນ ສະໜຸກ. ໂດຍ ຖືວ່າຫ່າງກັນຫຼາຍພໍສົມຄວນເນາະ. ປະມານ 20 ປີພຸ້ນລະເນາະວ່າ. ແລະສົມມຸດວ່າເພິ່ນນີ້ເຄີຍມີລູກມີເມຍມາກ່ອນເດ້ນ້ອງລະ? ກໍບໍ່ໄດ້ຕຳໜິ ອັນນີ້ກໍ ໂອ້ ຮັບໄດ້. ນ້ອງຮັບໄດ້ເບິດບໍ່? ແມ່ນ ຮັບໄດ້. ໂອ້ ພໍ່ຮ້າງລູກຕິດ ລູກສອງ ລູກສາມ ຮັບໄດ້ບໍ່? ໄດ້. ເຄີຍມີປະສົບການຢູ່ບໍ່ ລົມຜູ້ບ່າວຮ້າງ ຜູ້ບ່າວມີລູກຕິດນີ້? ຍັງບໍ່ເຄີຍເລີຍ ຍັງບໍ່ເຄີຍລົມ. ແຕ່ວ່າເຄີຍລົມແຕ່ໄວລຸ້ນຄືກັນ. ແມ່ນ. ແລ້ວແບບວ່ານ້ອງມັກຜູ້ບ່າວນິໄສໃຈຄໍແບບໃດນ້ອງລະ? ນິໄສໃຈຄໍນີ້ກະໂອ້ລົມເຂົ້າໃຈກັນອີ່ຫຍັງ ບໍ່ຈຸກຈິກຈຸກຈິກຫຼາຍອີ່ຫຍັງແບບນີ້. ບໍ່ມັກເນາະແບບນີ້ເນາະ. ແມ່ນ. ຜູ້ຊາຍຈຸກຈິກຈຸກຈິກນີ້ບໍ່ມັກເນາະ. ແມ່ນ. ນ້ອງຟ້າໃສກໍເປັນຜູ້ຈົບຜູ້ງາມເນາະ. ແບບນ້ອງຊິຈຳກັດບໍ່ນ້ອງລະ ໜ້າຕາໜຸ່ມໆເພິ່ນນີ້ນະ? ໜ້າຕານີ້ກໍບໍ່ໄດ້ຈຳກັດ ຄືວ່າແຫຼະ ຂໍແຄ່ເຂົ້າໃຈກັນ ເບິ່ງແຍງດູແລເຮົາໄດ້ຫັ້ນນະ. ກໍຖືວ່າໂອ້ລົມໄດ້ເນາະ. ໂດຍ. ໃນອະນາຄົດເນາະ ເຮັດສາມີໄດ້ບໍ່ຊະນ້ອງລະ? ຫຍັງວະ? ແບບວ່າໜ້າຕາແບບໃດກໍໄດ້ຫັ້ນນະ ສາມາດເອົາເຮັດສາມີໄດ້ບໍ່? ໄດ້ ຂໍແຄ່ແບບເຮົາລົມເຮົາເຂົ້າໃຈກັນຫຍັງແບບນີ້. ເຮົາເຂົ້າໃຈກັນ ລົມກັນໄປແລ້ວກະ ແມ່ນຄວາມເຂົ້າໃຈກັນເນາະ. ແມ່ນ. ໂດຍ ອາຊີບວຽກງານຂອງເພິ່ນເດ້ ນ້ອງມັກຜູ້ບ່າວແບບໃດ? ອາຊີບວຽກງານນີ້ກະທຳມະດານີ້ກະໄດ້ ແບບພວກກຳມະກອນຫຍັງແບບນີ້ກະໄດ້ ໄດ້ເບິດ. ແມ່ນວ່າມັກຜູ້ບ່າວນັກທຸລະກິດ ການວົງການເມືອງບໍ່ ແບບນີ້ຫັ້ນນະ? ບໍ່. ໂອ້ ຖືວ່າໄດ້ເບິດເນາະ. ແມ່ນ. ຖ້າວ່າເພິ່ນຢາກມາຫາເດ້ຊະນ້ອງລະ? ຢາກມາຫາກະ ເຮົາກະຕ້ອງລົມກັນໄປກ່ອນ ອີ່ຫຍັງແບບນີ້. ລົມກ່ອນບໍ່? ລົມກັນໄປດົນໆ ແລ້ວກະມາຫາກະໄດ້ ມາເບິ່ງໜ້າເບິ່ງຕາກັນ. ໂອ້ ແບບມາເຊີໄພເລີຍນີ້ບໍ່ໄດ້ບໍ່? ບໍ່ໄດ້ແລ້ວ ແບບເຮົາຕ້ອງລົມກັນໄປກ່ອນ. ຕ້ອງທຳຄວາມຮູ້ຈັກກັນກ່ອນເນາະ. ແມ່ນ. ໂອ້ ໂດຍ ຖ້າວ່າຮູ້ຈັກອີ່ຫຍັງກັນແລ້ວນີ້ ເພິ່ນຊວນໄປທ່ຽວໄປຫຍັງ ນ້ອງກະຊິໄປບໍ່? ຮູ້ຈັກກັນແລ້ວນີ້ ເຮົາຮູ້ຈັກກັນແບບຄຸຍກັນ ໂດຍ ເຂົ້າໃຈລົງຄໍກັນແລ້ວກະລົງຕົວກັນແລ້ວກະໄປໄດ້ ໄປຫຼິ້ນໄປທ່ຽວນຳໄດ້. ໂດຍ ກະຖືວ່າບໍ່ມີຫຍັງຫຼາຍສິ່ງຫຼາຍຢ່າງເນາະ. ໂດຍ. ກະໄດ້ເບິດເນາະນ້ອງຫຼ້າເນາະ ຖ້າວ່າລົມເຂົ້າໃຈກັນແລ້ວເນາະ. ແມ່ນ. ໄປມາໄດ້ເນາະ. ໂດຍ ແລ້ວປັດຈຸບັນນີ້ນ້ອງຟ້າໃສໄດ້ເຮັດວຽກເຮັດງານຢູ່ບໍ່? ເຮັດວຽກ. ເຮັດວຽກຫຍັງນ້ອງລະ? ຢູ່ຮ້ານອາຫານຢູ່ໄທ ຫາກະມາເຮັດນາ ຢູ່ບ້ານບໍ່ມີຄົນເຮັດນາ. ໂອ້. ກັບພໍ່ກັບແມ່ສອງຄົນ. ຫາກະມາແຕ່ໄທ? ແມ່ນ. ແລ້ວນາກໍຄືໃບໄມ້ບໍ່ບັດນີ້? ແມ່ນ ແລ້ວນາກໍກັບໄປສູ້ງານອີກ. ໂອ້ ຢູ່ແຖວໃດນ້ອງຫຼ້າ ນ້ອງໄປເຮັດນີ້? ຢູ່ແຖວພະລາມ 2 ກຸງເທບ. ໄປດົນເຕີບບໍ່? ກະດົນເຕີບແລ້ວໃດ໋. ໄປພໍດີປັບຊ່ວງຍາມເຮັດນາ ກໍເລີຍໄດ້ກັບມາເຮັດນາ. ຢູ່ບ້ານ ໂດຍ ມີແຕ່ພໍ່ກັບແມ່ ບໍ່ມີຄົນເຮັດ. ເລີຍຕ້ອງມາຊ່ອຍເພິ່ນກ່ອນ. ແມ່ນ. ເພິ່ນບໍ່ຢາກໄດ້ລູກເຂີຍບໍ່ນ້ອງລະ? ກໍຢາກໄດ້ຫັ້ນແຫຼະລູກເຂີຍ. ຢາກໄດ້ຢູ່ເນາະ. ແມ່ນ. ຫາລູກເຂີຍມາໄຖໄຮ່ໄຖນາໃຫ້ພໍ່. ກໍຄືແບບວ່າເຮັດໄຮ່ເຮັດນານີ້ ເຮັດກັນຈັກຄົນຢູ່ໃນເຮືອນຫະ? ຢູ່ໃນເຮືອນ ເອື້ອຍອ້າຍເຂົາກໍອອກເຮືອນອອກຊານກັນເບິດແລ້ວ. ມີແຕ່ ຍັງແຕ່ນ້ອງນີ້ກັບພໍ່ແມ່ຫັ້ນ. ໂອ້ ສາມຄົນ. ແມ່ນ. ນ້ອງຟ້າໃສເປັນລູກສາວຫຼ້າບໍ່? ແມ່ນ. ໂອ້ ລູກສາວຫຼ້າຊ້ຳທຸກຄົນເດ້. ໄປຢູ່ນຳສາມີໄດ້ບໍ່ນ້ອງລະ? ຢູ່ນຳສາມີນີ້ກະຄົງບໍ່ໄດ້ ເພາະວ່າເອື້ອຍອ້າຍກໍອອກເຮືອນອອກຊານກັນເບິດແລ້ວ. ມີແຕ່ມາຢູ່ນຳຢູ່ເຮືອນ. ໂອ້ ລ້ຽງພໍ່ລ້ຽງແມ່ນີ້ແຫຼະ. ຕ້ອງໃຫ້ເພິ່ນມາຢູ່ນຳເນາະ. ແມ່ນ. ໃນກໍລະນີທີ່ວ່າເພິ່ນມາບໍ່ໄດ້ເດ້ນ້ອງລະ? ເພິ່ນມາບໍ່ໄດ້ ເຮົາກະຈະໄດ້ທ່ຽວໄປຫາກັນເອົາແຫຼະ ໄປໆມາໆແຫຼະ ເພາະວ່າພໍ່ກັບແມ່ກະຢູ່ບ້ານບໍ່ມີຄົນເບິ່ງ. ເພິ່ນກະເຖົ້າແລ້ວ. ໂດຍ ຄັນຊິໄປຢູ່ພຸ້ນເລີຍ ບາດພໍ່ກັບແມ່ກະຈັກຊິຢູ່ນຳໃຜເນາະ. ແມ່ນ. ເພິ່ນອາຍຸເທົ່າໃດແລ້ວ ທັງເຖົ້າພໍ່ເຖົ້າແມ່ນີ້? ພໍ່ປະມານ 60 ແລ້ວ ແມ່ນີ້ປະມານ 50 ກວ່າ. ຖືວ່າອາຍຸເພິ່ນກະຫຼາຍເຕີບແລ້ວເນາະ. ແມ່ນ. ໄປມາຫາສູ່ກັນໄດ້ເນາະນ້ອງລະ. ໂດຍ ໄດ້. ໄປຢູ່ແບບເປັນຫຼັກປັກຖານນີ້ບໍ່ໄດ້ເນາະ. ຄືນ້ອງຟ້າໃສໄປເຮັດງານແບບນີ້ນ້ອງລະ ແບບນ້ອງມີແນວຢາກໄດ້ບໍ່ ຫຼືວ່າມີຄວາມຝັນອີ່ຫຍັງ? ມີຄວາມຝັນຢາກໄດ້. ຢາກໄດ້ຫຍັງນ້ອງລະ? ຢາກເຮັດຮ້ານຂາຍເສື້ອຜົ້ງເສື້ອຜ້າຫຍັງແບບນີ້ແຫຼະ ຂາຍນ້ຳປອກນ້ຳປັ່ນ ແບບຫ້ອງແຖວຕາມຕະຫຼາດຕາມຫຍັງແຖວເມືອງນີ້ນະ. ໂອ້ ຄວາມຝັນກໍມັກຄ້າມັກຂາຍນີ້ແຫຼະ. ມັກຄ້າຂາຍເນາະ. ແມ່ນ ໄປຫາໄດ້ທຶນຈັກກ້ອນໜຶ່ງເນາະ. ແມ່ນ. ໂດຍ ເປັນແນວໃດ ພໍໄດ້ທຶນແລ້ວບໍ່? ໂອ້ ຍັງບໍ່ພໍໄດ້ດອກ ເພາະວ່າໄປມັນກໍຄ່າໃຊ້ຈ່າຍຫຼາຍ ໄປ 3-4 ເດືອນ ບໍ່ໄດ້ກັບມາເຮັດນາແລ້ວນະ. ຍັງບໍ່ພໍຊິແບບຊິໄດ້ເກັບເນາະ. ແມ່ນ. ໂອ້ ຕ້ອງໃຊ້ງົບປະມານຫຼາຍວ່າຊັ້ນນ້ອງລະ. ເຮັດຮ້ານອີ່ຫຍັງນີ້ບໍ່? ແມ່ນ. ອັນນີ້ກະຍັງບໍ່ຮູ້ ກະຍັງບໍ່ໄດ້ໄປສຶກສາມາ ເພາະວ່າເຮົາກະຍັງບໍ່ມີຕົ້ນທຶນຫຍັງຫັ້ນນະ. ພໍມີຕົ້ນທຶນແລ້ວຈັ່ງໄປສຶກສາ ລົມກັບຄົນທີ່ເຂົາເຄີຍເຮັດເຄີຍອັນນັ້ນເບິ່ງ ວ່າໃຊ້ທຶນຫຼາຍບໍ່ຫຍັງ. ໂດຍ ຄືຕ້ອງມີເງິນສັກກ້ອນໜຶ່ງເນາະ. ແມ່ນ. ຈັ່ງຊິແບບສາມາດເປີດຮ້ານຂາຍເຄື່ອງໄດ້ເນາະນ້ອງລະ. ໂດຍ. ອັນນີ້ກໍຄືເປັນອີກຄວາມຝັນໜຶ່ງເນາະ. ແມ່ນ. ໂອ້ ໃນອະນາຄົດ ໂດຍ. ເພື່ອວ່າເຮົາຫາເງິນຫາຄຳໄດ້ ຢາກຄ້າຂາຍແບບນີ້ເນາະ. ແມ່ນ. ຄືໄປໄທນ້ອງເຮັດງານຮ້ານອາຫານນີ້ ໄດ້ຄ່າແຮງວັນລະເທົ່າໃດນ້ອງລະ? ຄ່າແຮງວັນລະ 400. ກິນຢູ່ນຳເພິ່ນບໍ່? ກິນນຳເພິ່ນ ແຕ່ເຊົ່າຫ້ອງເອງ. ໂອ້ ເຊົ່າຫ້ອງເດືອນເທົ່າໃດນ້ອງລະ? ເຊົ່າຫ້ອງເດືອນລະ 1,500 ຄ່ານ້ຳຄ່າໄຟຕ່າງຫາກ. ຢູ່ຄົນດຽວບໍ່ໄປພຸ້ນຫະ? ຢູ່ກັບໝູ່. ໂອ້ ກໍຍັງດີໄດ້ຫານກັນເນາະ. ແມ່ນ. ໂດຍ ແຕ່ວ່າລວມໆແລ້ວ ຄືມື້ນີ້ນ້ອງອອກມາເປີດໃຈນີ້ ຍັງບໍ່ທັນພ້ອມສ້າງຄອບຄົວເນາະ. ໂດຍ ຍັງບໍ່ທັນໄດ້ພ້ອມສ້າງ ແຕ່ກໍຕ້ອງລົມກັນ ໂອ້ລົມກັນ ເຂົ້າໃຈກັນ ຫຍັງຕົກລົງກັນ. ຄືຢາກໄດ້ຊູ້ໄດ້ແຟນໄປກ່ອນເນາະນ້ອງລະ. ແມ່ນ. ຄືນ້ອງວ່າຫັ້ນແຫຼະເນາະ ຕ້ອງລົມກັນກ່ອນ ຮູ້ຈັກນິໄສໃຈຄໍກັນກ່ອນເນາະ. ແມ່ນ. ຄືນ້ອງວ່າແບບວ່າ ໜ້າຕາຂອງເພິ່ນບໍ່ຈຳກັດ ຫຸ່ນຮອຍຂອງເພິ່ນເດ້ນ້ອງລະ? ຫຸ່ນຮອຍກໍໄດ້ເບິດນັ້ນແຫຼະ. ຂໍແຄ່ເຮົາມາລົມກັນແລ້ວເຮົາເຂົ້າໃຈກັນ ຄວາມຄິດເຮົາຕົງກັນຫຍັງແບບນີ້ນະ. ໂດຍ ຖືວ່າໜຸ່ມໆນີ້ນ້ອງກໍບໍ່ໄດ້ມີຂໍ້ຈຳກັດຫຼາຍເນາະ ມີແຕ່ວ່າບໍ່ມັກຄົນຈຸກຈິກຈຸກຈິກເກີນໄປ. ແມ່ນ. ອໍ ກິນເຫຼົ້າກິນເບຍເດ້ນ້ອງລະ? ກິນເຫຼົ້າກິນເບຍກໍພໍໄດ້ ແບບຍາມມີວຽກມີງານ ຊ່ວງເທດສະການອີ່ຫຍັງແບບນີ້ນະ ກໍບໍ່ແມ່ນວ່າເຖິງຂັ້ນວ່າກິນທຸກມື້ທຸກມື້ນະ ມີວຽກມີງານແລ້ວເຮົາຈັ່ງກິນແບບນີ້. ໂດຍ ກິນທຸກມື້ນີ້ບໍ່ໄຫວເດ້ເນາະ. ແມ່ນ. ໂດຍ ແລະສ່ວນໂຕນ້ອງເອງກິນບໍ່ ເຫຼົ້າເບຍນີ້? ກິນກະກິນສະເພາະຊ່ວງມີວຽກມີງານຫຍັງແບບນີ້ນະ. ມີວຽກມີງານຕ້ອງກິນກະກິນ. ໂດຍ ດົນໆເທື່ອເນາະ. ແມ່ນ. ຄືນ້ອງຢູ່ໃນໄວ 17 ປີເນາະນ້ອງລະ ໃນການຫຼິ້ນທ່ຽວນ້ອງນີ້ ນ້ອງມັກໄປບໍ່? ກະມີໄປແດ່ ແຕ່ກະບໍ່ຄ່ອຍເທົ່າໃດ. ຄືດົນໆເນາະ ສັງສັນກັບໝູ່. ແມ່ນ. ເປັນເລື່ອງປົກກະຕິຂອງຜູ້ສາວເນາະ. ໂດຍ. ເພາະວ່າເຮົາກໍຍັງບໍ່ທັນມີຊູ້ມີແຟນ ຫຼືວ່າບໍ່ມີຄົນມາຄຸມເນາະນ້ອງລະ. ແມ່ນ. ໂດຍ ແລ້ວນ້ອງກໍຊິມີເວລາໂອ້ລົມກັບຜູ້ບ່າວຢູ່ບໍ່ນ້ອງລະ? ກໍມີເວລາ. ຖືວ່າມີຢູ່ຊ່ວງນີ້ເນາະ. ແມ່ນ. ລຳໄຮ່ລຳນາຍັງຊ່ວງນີ້ຫະ? ດຳແລ້ວ ລົງດຳແລ້ວ. ໂອ້ ລົງດຳກໍພໍດີເບິດນ້ຳ ແລ້ວກໍພໍດີເຊົາກ່ອນ ຝົນບໍ່ຕົກ. ຍັງຫຼາຍບໍ່ນ້ອງລະ? ຍັງຫຼາຍ ນານີ້ຍັງຫຼາຍ. ໂອ້ ຖ້າວ່າເປັນເຂົ້ານີ້ໄດ້ຈັກສອບນ້ອງລະ? ເປັນເຂົ້າໄດ້ປະມານ 107 108 ສອບນີ້ແຫຼະ. ໂອ້ ຖືວ່າຫຼາຍພໍສົມຄວນເນາະ. ແມ່ນ. ດຳນາສາມຄົນ. ອັນນີ້ກໍຄືດຳໄປແລ້ວເປັນບາງສ່ວນເນາະ. ແມ່ນ. ໂດຍ ຄືຊ່ວງແບບຍັງບໍ່ທັນໄດ້ດຳນາແບບນີ້ກະ ນ້ອງກໍບໍ່ໄດ້ໄປຫຼິ້ນໄປທ່ຽວທາງໃດບໍ່? ບໍ່ ບໍ່ໄດ້ຄ່ອຍໄປທາງໃດ ຢູ່ແຕ່ເຮືອນນັ້ນແຫຼະ. ຢູ່ກັບພໍ່ກັບແມ່ແຫຼະ. ລູກສາວຫຼ້າພໍ່ແມ່ຄືຊິຫ່ວງເນາະນ້ອງຫຼ້າເນາະ. ໄປທາງໄກກໍຊິໄດ້ຢູ່ບໍ່ນີ້? ໄປກະ ຄັນມີແຟນມີຫຍັງກະມີແຕ່ທ່ຽວໄປທ່ຽວມາຫາກັນຫັ້ນແຫຼະ. ໃຫ້ໄປຢູ່ເລີຍນີ້ອາດຈະຢູ່ບໍ່ໄດ້ ໄປຢູ່ເຮືອນກໍບໍ່ມີຄົນ. ໂດຍ ສາວຜູ້ໄທ ຄ່າສິນສອດແພງບໍ່ນ້ອງຫຼ້າ? ອັນນີ້ກໍແລ້ວແຕ່ເຮົາຕົກລົງກັນ ມັນກໍເປັນຕາມບາງຄົນບາງຫຍັງ. ແລ້ວແຕ່ວ່າເຂົາຊິເອົາແພງຫຼືເອົາ ໂດຍ ແລ້ວແຕ່ຄວາມພໍໃຈ. ແມ່ນ ແລ້ວແຕ່ເຮົາຕົກລົງກັນເອງ. ໂດຍ ເຄີຍຖາມພໍ່ແມ່ຢູ່ບໍ່ວ່າຊິເອົາຄ່າດອງເທົ່າໃດ? ບໍ່ເຄີຍຖາມ ອັນນີ້ຍັງບໍ່ເຄີຍຖາມ. ຍັງບໍ່ເຈີຄົນທີ່ໃຊ່ເນາະ. ແມ່ນ. ໄວ້ເຈີຄ່ອຍຖາມເນາະນ້ອງຫຼ້າ. ແມ່ນ. ທາງຕິດຕໍ່ນ້ອງເດ້ນ້ອງລະ ມີຫຍັງແດ່? ມີລາຍ ເຟສບຸກ. ແຈກໄດ້ບໍ່ທັງສອງບໍ່? ໄດ້. ໂດຍ ຖ້າວ່າເພິ່ນວິດີໂອຄໍມາ ນ້ອງກະຊິກ້າຮັບ ກ້າເປີດກ້ອງໃຫ້ເພິ່ນເບິ່ງຢູ່ບໍ່ນ້ອງລະ? ກ້າ. ຖືວ່າບໍ່ມີຫຍັງປິດບັງເນາະ? ໂດຍ. ໂດຍ ຖືວ່າເດີນທາງມາມື້ນີ້ກໍຮອດປະມານ 10 ໂມງເນາະ. ນ້ອງກິນເຂົ້າເຊົ້າແລ້ວ? ກິນແລ້ວ. ໄດ້ຫຍັງກິນນ້ອງລະ? ຕຳໝາກແຕງ ອັນນັ້ນ ຕຳໝາກແຕງທອດໄຂ່ ແລ້ວກໍລົງມາ. ໂອ້ ເຮັດເອງບໍ່? ແມ່ນ. ກັບເຂົ້າກັບນ້ຳນ້ອງເຮັດເປັນບໍ່? ເຮັດເປັນ. ໂອ້ ແບບງານບ້ານນີ້ນ້ອງເຮັດໄດ້ບໍ່ນ້ອງລະ? ໄດ້ ເພາະວ່າຢູ່ບ້ານກໍມີແຕ່ເຮັດອັນນັ້ນ ມັນບໍ່ມີຄົນຢູ່ນະ ໄປຢູ່ກັບພໍ່ກັບແມ່ ມີແຕ່ເຂົາເຈົ້າເຮັດ. ຖືວ່າເຮັດໄດ້ເນາະ. ໂດຍ. ກັບເຂົ້າກັບນ້ຳກໍພໍເຮັດໄດ້ ສະບາຍເດີນ້ອງລະ ຖ້າວ່າມີສາມີເນາະ. ໂດຍ. ເຮັດໃຫ້ສາມີກິນເນາະ. ໂດຍ ມື້ນີ້ກໍຖືວ່າຊິບໍ່ມີຫຍັງຫຼາຍເນາະນ້ອງຫຼ້າເນາະ. ໂດຍ. ມາເປີດໃຈໃຫ້ນ້ອງເປັນຄັ້ງແລກ ຫາຊູ້ຫາແຟນເນາະ. ຖ້າວ່າຄຸຍກັນແລ້ວມັກຮັກກັນ ນ້ອງກໍພ້ອມສະຫຼະໂສດເລີຍບໍ່? ໂດຍ ຖ້າເຮົາມັກຮັກກັນແລ້ວ ເຮົາຕົກລົງປົງໃຈກັນແລ້ວ. ໂດຍ. ກໍຕ້ອງໄດ້ມາເບິ່ງໜ້າເບິ່ງຕາກັນກ່ອນ ຈຶ່ງວ່າໄປ ແລ້ວນັ້ນເຮົາມາເຫັນຕົວຈິງກັນກ່ອນ. ໂດຍ ວ່າແຕ່ລະຄົນນີ້ຊິຮັບນິໄສກັນໄດ້ບໍ່ເນາະ? ໂດຍ. ບາງທີບັດຄຸຍກັນເປັນປີສອງປີ ມາເຫັນຕົວຈິງກັນຮັບບໍ່ໄດ້ກໍມີເນາະ. ແມ່ນ. ອັນນີ້ຕ້ອງຄຸຍກັນກ່ອນເນາະນ້ອງລະ ຕ້ອງມາເບິ່ງກັນກ່ອນເນາະ. ໂດຍ. ໂດຍ ທາງເອື້ອຍກະຖືວ່າຖາມໄປກະຫຼາຍເຕີບເນາະ. ໂດຍ. ສ່ວນຄຳຖາມໃດທີ່ວ່າເອື້ອຍຍັງບໍ່ທັນຖາມ ກະໄວ້ໃຫ້ໜຸ່ມໆເພິ່ນຖາມເອົາເອງເນາະນ້ອງລະ. ໂດຍ. ໂດຍ. ປິດທ້າຍນີ້ກະມີແຕ່ວ່າໃຫ້ນ້ອງສົມຮັກສົມຫວັງເນາະ. ໂດຍ. ໃຫ້ໄດ້ລູກເຂີຍມາຝາກພໍ່ຝາກແມ່ເດີ ລອບນີ້ເດີ. ໂດຍ. ໂດຍ ສະບາຍດີນ້ອງລະ. ສະບາຍດີເດີ. ສະບາຍດີເດີ.